ການນຳເມືອງໂພນໂຮງ ແຂວງວຽງຈັນ ພ້ອມດ້ວຍຫຼາຍພາກສ່ວນ ໃຫ້ການຊ່ວຍເຫຼືອບ້ານຫ້ວຍເດື່ອ ເມືອງໂພນໂຮງ ແຂວງວຽງຈັນ ທີ່ໄດ້ຮັບຜົນກະທົບໄພພິບັດນ້ຳຖ້ວມ. ໃນມື້ວັນທີ 1 ຕຸລາທີ່ຜ່ານມານີ້, ເນື່ອງຈາກມີຝົນຕົກແຮງຕິດຕໍ່ກັນຫຼາຍຊົ່ວໂມງ, ເຮັດໃຫ້ເກີດນ້ຳຖ້ວມຢູ່ຫຼາຍບ້ານຂອງເມືອງໂພນໂຮງ. ໃນນີ້ໜັກກວ່າໝູ່ແມ່ນບ້ານຫ້ວຍເດື່ອ, ໄດ້ມີນ້ຳໄຫຼຊຸແຮງ ແລະ ລະດັບນ້ຳແມ່ນເພີ່ມຂຶ້ນສູງຢ່າງໄວວາ, ເຮັດໃຫ້ບ້ານເຮືອນ, ໄຮ່ນາ, ຮົ້ວສວນ, ເຄື່ອງປູກຂອງຝັງ ແລະ ກໍສັດລ້ຽງຂອງພໍ່ແມ່ປະຊາຊົນ ໄດ້ຮັບຜົນກະທົບຜົນເສຍຫາຍຢ່າງໜັກໜ່ວງ. ເພື່ອເປັນການບັນເທົາທຸກໃນເບື້ອງຕົ້ນ, ການນຳເມືອງໂພນໂຮງ ພ້ອມດ້ວຍຫຼາຍພາກສ່ວນ ກໍໄດ້ນຳເອົາເຄື່ອງອຸປະໂພກບໍລິໂພກເຂົ້າໃຫ້ການຊ່ວຍເຫຼືອ. ໃນນັ້ນປະກອບມີເຂົ້າສານ, ອາຫານແຫ້ງ, ເຂົ້າກ່ອງ, ນ້ຳດື່ມ ແລະ ເຄື່ອງໃຊ້ທີ່ຈຳເປັນຈຳນວນໜຶ່ງ. ສຳລັບລາຍລະອຽດ ແລະ ມູນຄ່າຄວາມເສຍຫາຍ, ຄະນະກຳມະການຕ້ານໄພພິບັດຍັງເກັບກຳ ພ້ອມທັງປະເມີນມູນຄ່າເສຍຫາຍທັງໝົດ, ເຊິ່ງຈະລາຍງານໃຫ້ຊາບໃນພາຍຫຼັງ. ຂໍຂອບໃຈຂ່າວຈາກແຂວງວຽງຈັນໂພສ. ຄະນະນຳເມືອງທ່າໂທມໄດ້ລົງເກັບກຳສຳຫຼວດຜົນເສຍຫາຍຈາກອຸທົກກະໄພ. ໃນວັນທີ 2 ຕຸລາ, ສະຫາຍ ສຸກສະເຫຼີມ ສົມມະນີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ເມືອງທ່າໂທມ ພ້ອມດ້ວຍຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ລົງກວດກາຜົນກະທົບຈາກໄພທຳມະຊາດພາຍຸບົວລອຍ ທີ່ພັດເຂົ້າມາເມືອງທ່າໂທມໃນລະຫວ່າງວັນທີ 29 ຫາ 30 ກັນຍາ 2025 ນີ້. ເຊິ່ງການສຳຫຼວດເບິ່ງຜົນກະທົບໃນຄັ້ງນີ້ ກໍມີຢູ່ທີ່ບ້ານປູ້, ບ້ານຫາດສາມຄອນ, ບ້ານພຽງຕາ, ບ້ານທ່າວຽງໄຊ, ບ້ານໂພນໂຮມ ແລະ ກໍບ້ານນາຫ້ອງ ແລະ ບ້ານນາຫ້ອງ ແມ່ນບໍ່ສາມາດເຂົ້າເຖິງໄດ້ ເນື່ອງຈາກວ່າທາງນັ້ນເປ່ເພ, ເຊິ່ງວ່າບາງຈຸດນັ້ນຕັດຂາດ. ພ້ອມດຽວກັນນີ້ກໍໄດ້ມີການສຳຫຼວດທາງຫຼວງແຫ່ງຊາດເລກທີ 1D ຈຸດດິນເຈື່ອນຖົມທາງ, ນ້ຳຖ້ວມທາງ ເພື່ອເລັ່ງໃຫ້ການແກ້ໄຂ ໃຫ້ມີການສັນຈອນໄປມາພາຍໃນເມືອງ ແລະ ກໍແຂວງຕໍ່ແຂວງໄດ້ເປັນຢ່າງປົກກະຕິ. ສ່ວນຜົນເສຍຫາຍໃນຄັ້ງນີ້, ຄະນະກຳມະການຄຸ້ມຄອງໄພພິບັດຈະເກັບກຳຂໍ້ມູນເປັນຢ່າງລະອຽດ. ຕ້ອງຂໍຂອບໃຈພາບຂ່າວຈາກ ສົມໝາຍ ຈິດຕະວົງ ນັກຂ່າວເມືອງທ່າໂທມ. ໜ່ວຍງານສະເພາະກິດເມືອງເຊໂປນ ປ່ອຍນົກປ່າລິ້ວຈຳນວນ 450 ໂຕຄືນສູ່ທຳມະຊາດ. ໃນທ້າຍເດືອນກັນຍາທີ່ຜ່ານມານີ້, ໜ່ວຍງານສະເພາະກິດເມືອງເຊໂປນ ໄດ້ຮ່ວມກັນກັບຫ້ອງການກະສິກຳ ແລະ ປ່າໄມ້ເມືອງ, ຫ້ອງວ່າການກອງບັນຊາການ ປກສ ເມືອງ ພ້ອມດ້ວຍອຳນາດການປົກຄອງບ້ານເຊໂປນເກົ່າ ໄດ້ນຳເອົານົກປ່າລິ້ວຈຳນວນ 450 ໂຕປ່ອຍຄືນສູ່ທຳມະຊາດ ໂດຍການເຂົ້າຮ່ວມຂອງທ່ານພັນໂທ ທອງສະໝຸດ ລຸນນະໄຊ ຫົວໜ້າສະເພາະກິດເມືອງເຊໂປນ ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ນົກປ່າລິ້ວທີ່ນຳມາປ່ອຍໃນຄັ້ງນີ້ ແມ່ນນົກທີ່ຍຶດມາໄດ້ຈາກກຸ່ມຄົນທີ່ບໍ່ດີ ລັກລອບຊື້ຂາຍ. ເມື່ອເປັນແນວນັ້ນ, ທາງດ້ານເຈົ້າໜ້າທີ່ທີ່ວ່າກ່ຽວຂ້ອງ ກໍໄດ້ນຳເອົານົກຈຳນວນດັ່ງກ່າວນັ້ນໄປປ່ອຍຄືນສູ່ທຳມະຊາດ ຢູ່ທີ່ດົງມາເຫສັກ ເມືອງເຊໂປນ, ເພາະວ່າສະຖານທີ່ດັ່ງກ່າວນັ້ນແມ່ນເຂດທຳມະຊາດທີ່ວ່າອຸດົມສົມບູນ, ເຕັມໄປດ້ວຍປ່າໄມ້ທີ່ວ່າຕຶບໜາ, ມີຄວາມປອດໄພ ແລະ ເໝາະແກ່ການດຳລົງຊີວິດ ແລະ ແຜ່ພັນຂອງສັດນານາຊະນິດ ທີ່ນຳມາປ່ອຍໃນຄັ້ງນີ້ດ້ວຍ. ຂໍຂອບໃຈຂ່າວຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ສືບຕໍ່ລົງໂຄສະນາເຜີຍແຜ່ປູກຈິດສຳນຶກກົດລະບຽບຈະລາຈອນ ແລະ ການຂັບຂີ່ປອດໄພຢູ່ທີ່ເມືອງທ່າພະບາດ ແຂວງບໍລິຄຳໄຊ. ໃນວັນທີ 1 ຕຸລາທີ່ຜ່ານມານີ້, ພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ສົມທົບກັບພະແນກສຶກສາທິການ ແລະ ກິລາແຂວງ, ພະແນກຕຳຫຼວດຈະລາຈອນ ປກສ ແຂວງ ໄດ້ສົມທົບກັນສືບຕໍ່ລົງໂຄສະນາເຜີຍແຜ່ກົດລະບຽບຈະລາຈອນ ແລະ ການຂັບຂີ່ປອດໄພຢູ່ທີ່ເມືອງທ່າພະບາດ ແຂວງບໍລິຄຳໄຊ ກໍຄືໂຮງຮຽນຕອນຕົ້ນພະບາດ ແລະ ກໍໂຮງຮຽນຕອນຕົ້ນສີສົມໄຊ ເມືອງທ່າພະບາດ ແຂວງບໍລິຄຳໄຊ. ນຳທີມໂດຍທ່ານ ບຸນທຽມ ຈັນທະນາສິນ ນັກວິທະຍາກອນຈາກຂະແໜງການຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ເປັນກຽດເຂົ້າຮ່ວມຮັບຟັງໂດຍທ່ານອຳນວຍການທັງສອງໂຮງຮຽນ, ມີກອງໂຄສະນາ ພະແນກຕຳຫຼວດຈະລາຈອນ ປກສ ຂອງແຂວງ, ຄະນະທີມງານ ພ້ອມດ້ວຍພະນັກງານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ 300 ກວ່າຄົນ. ຂໍຂອບໃຈຂ່າວຈາກປ້ອງກັນຄວາມສະຫງົບແຂວງບໍລິຄຳໄຊ. ຂ່າວຕ່າງປະເທດ, ຍອດຜູ້ເສຍຊີວິດໃນແຜ່ນດິນໄຫວຮຸນແຮງທີ່ເກີດຂຶ້ນຢູ່ພາກກາງຂອງຟີລິບປິນ ເພີ່ມຂຶ້ນເປັນ 72 ຄົນ. ໃນມື້ວັນທີ 2 ຕຸລາ, ຄະນະກຳມະການຄຸ້ມຄອງການຫຼຸດຜ່ອນໄພພິບັດແຫ່ງຊາດຟີລິບປິນໄດ້ແຈ້ງໃຫ້ຮູ້ວ່າ ແຜ່ນດິນໄຫວຄວາມແຮງ 6.9 ລິກເຕີ ທີ່ເກີດຂຶ້ນຢູ່ທາງດ້ານພາກກາງຂອງຟີລິບປິນ ເຮັດໃຫ້ມີຜູ້ເສຍຊີວິດເພີ່ມຂຶ້ນ 72 ຄົນ ແລະ ອີກ 294 ຄົນແມ່ນໄດ້ຮັບບາດເຈັບ. ແຜ່ນດິນໄຫວດັ່ງກ່າວນີ້ໄດ້ເຮັດໃຫ້ພື້ນຖານໂຄງລ່າງ 87 ແຫ່ງ ແລະ ກໍອາຄານ 597 ຫຼັງນັ້ນຖືກທຳລາຍ, ໄດ້ສ້າງຜົນກະທົບໃຫ້ແກ່ປະຊາຊົນ 47,000 ກວ່າຄອບຄົວ, ປະມານ 170,000 ຄົນ. ອົງການປົກຄອງຂອງແຂວງເຊບູ ທີ່ເປັນໃຈກາງແຜ່ນດິນໄຫວ ກໍໄດ້ປະກາດວ່າທົ່ວແຂວງນັ້ນເຂົ້າສູ່ສະພາບໄພພິບັດ ເພື່ອອຳນວຍຄວາມສະດວກໃນການນຳໃຊ້ຊັບພະຍາກອນເຂົ້າໃນການດຳເນີນການກູ້ໄພຊ່ວຍເຫຼືອ ແລະ ກໍຍົກຍ້າຍປະຊາຊົນທີ່ປະສົບໄພ. ຂະນະນີ້ພະນັກງານກູ້ໄພພວມໃຫ້ການຊ່ວຍເຫຼືອຜູ້ປະສົບໄພໃນຄັ້ງນີ້ຢ່າງຮີບດ່ວນ. ຂໍຂອບໃຈຂ່າວສານປະຊາ ຂໍອະໄພ ຂ່າວສານປະເທດລາວ ສະໄຫວ ລາດປາກດີ. ເຈົ້າ ທ່ານຜູ້ຊົມ, ນີ້ກໍເອີ້ນໄດ້ວ່າເປັນຂ່າວສານຕ່າງໆທີ່